15 ຕາຂອງຄົນຜູ້ໜຶ່ງຢູ່ຫ່າງຈາກໜ້າດິນ 1.6 ແມັດ ຊະແມ່ນໂຕນີ້ເນາະ ສັນຍະລັກດ້ວຍ AB ຄົນຜູ້ນັ້ນເຫັນຮູບຂອງຫຼອດໄຟຢູ່ໃນບວກນ້ຳນ້ອຍທີ່ຢູ່ໜ້າດິນ ທີ່ຢູ່ໜ້າໃນທິດລວງນອນ ບວກນ້ຳຢູ່ຫ່າງຈາກຕີນຂອງລາວ 2 ແມັດ ເຊິ່ງສັນຍະລັກ 2 ແມັດ ເຊິ່ງແມ່ນໂຕນີ້ ສັນຍະລັກດ້ວຍ CO ແລະ ຢູ່ຫ່າງຈາກຮູບສາຍຕັ້ງຊື່ຂອງຫຼອດໄຟໃສ່ໜ້າດິນ ໄລຍະ 10 ແມັດ ເຊິ່ງແມ່ນ 10 ແມັດ ໂຕນີ້ເນາະ ສັນຍະລັກດ້ວຍ DO ຈົ່ງຄິດໄລ່ໄລຍະຫ່າງຈາກໜ້າດິນຈົນຮອດຫຼອດໄຟ ເຊິ່ງຈະໄປຊອກຫາໄລຍະຫ່າງແຕ່ C ຫາ D ເຊິ່ງແມ່ນໄລຍະຫ່າງແຕ່ຫຼອດໄຟຫາໜ້າດິນ. ເຮົາຈະມາສັງເກດເຫັນວ່າຫຼອດໄຟ ອັນນີ້ແມ່ນຫຼອດໄຟເນາະ ມັນຈະສ່ອງແສງລົງມາກະທົບໃສ່ບວກນ້ຳນ້ອຍໂຕນີ້ ມີການສະທ້ອນແສງ ມີການສະທ້ອນແສງໃສ່ຕາຂອງຄົນຜູ້ໜຶ່ງ ຂອງຄົນຜູ້ໜຶ່ງ. ເຮົາສັງເກດເຫັນວ່າໃນຮູບນີ້ມັນມີຮູບສາມແຈສອງຮູບເນາະ. ສະນັ້ນເຮົາຈະນຳໃຊ້ຫຼັກເກນຕາແລັດ ຫຼັກເກນຕາແລັດ ອັດຕາຮູບໃຫຍ່ສ່ວນໃຫ້ອັດຕາຮູບນ້ອຍ ເຊິ່ງແມ່ນໂຕນີ້ ເຊິ່ງແມ່ນໂຕນີ້ ເຮົາຖອນເອົາຈະໄດ້ CD ເທົ່າ AC ຄູນ AB ຄູນໃຫ້ DO ສ່ວນໃຫ້ BO ເທົ່າມາ CD ເທົ່າກັບ 1.6 ຄູນ 10 ສ່ວນໃຫ້ 2 CD ເທົ່າກັບ 16 ສ່ວນ 2 CD ເທົ່າກັບ 8 ແມັດ.